ສະບາຍດີ. ມື້ນີ້ຂ້າພະເຈົ້າຈະມາແນະນຳວິທີການຕິດຕັ້ງແປ້ນພິມພາສາລາວ Studio Key ໃນ MacBook ຫຼືວ່າ MacBook Pro ຫຼືວ່າ Mac OS ທຸກໆລຸ້ນເນາະ. ເຊິ່ງເວີຊັນນີ້ແມ່ນເວີຊັນທີ 2 ເນາະ, ເປັນເວີຊັນໃໝ່. ເຊິ່ງວິດີໂອຕົວເກົ່າທີ່ຜ່ານມາກະຫຼາຍຄົນເຮັດຕາມແລ້ວກະເກີດມີບັນຫາຫຍັງຕ່າງໆເນາະ, ກະເລີຍວ່າມາເຮັດໃໝ່ເນາະ. ຂັ້ນຕອນງ່າຍໆ ກະເຂົ້າໄປທີ່ເວັບໄຊ studio.org ເນາະ, ຢ້ຳວ່າ .org ເນາະ. ຫຼັງຈາກນັ້ນເຮົາຈະເຫັນເນາະ ໃຫ້ລິງດາວໂຫຼດເນາະ for Mac OS ກົດດາວໂຫຼດເອົາ. ຫຼັງຈາກດາວໂຫຼດແລ້ວ ເປີດໄຟລ໌ຂຶ້ນມາເນາະ. ເປີດໄຟລ໌ຂຶ້ນມາແລ້ວ ເຮົາກໍຈະເຫັນປະມານນີ້. ເອົາອັນນີ້ປິດໄປກ່ອນເນາະ. ເຮົາກໍຈະເຫັນໄຟລ໌ປະມານນີ້ເນາະ. ສິ່ງທີ່ເຮົາຕ້ອງເຮັດກໍຄື copy ເອົາສອງໄຟລ໌ນີ້ເນາະ, ລາກມາໃສ່ໃນໂຟນເດີຕົວນີ້, ກົດ Authenticate ເນາະ, ໃສ່ລະຫັດເຂົ້າໄປ, ໃສ່ລະຫັດຂອງທ່ານເຂົ້າໄປເນາະ. ຫຼັງຈາກນັ້ນເນາະ ກໍປິດອອກໄປ, ປິດອອກໄປກ່ອນເນາະ. ແລ້ວເຂົ້າມາທີ່ Setting ເນາະ, ເຂົ້າໄປທີ່ Keyboard ເນາະ, Input Source ເນາະ. ຫຼັງຈາກນັ້ນມາກົດ Add ຢູ່ນີ້ເນາະ, ແລ້ວເລື່ອນລົງໄປທີ່ Others ເນາະ, ກົດໃສ່ Other ເຮົາກໍຈະເຫັນວ່າ Studio Key ຈະປາກົດຢູ່ນີ້ໃຫ້ເຫັນເນາະ. ກໍຄືເຮົາກົດໃສ່ Studio Key ແລ້ວກົດ Add ເນາະ. ພຽງເທົ່ານີ້ເຮົາກໍຈະເຫັນວ່າຄີບອດຂອງເຮົາມີພາສາລາວແລ້ວເນາະ, MacBook Pro ຂອງເຮົາມີພາສາລາວແລ້ວ. ດຽວເຮົາມາທົດສອບໃນການພິມເນາະ, ຕົວຢ່າງ ອັນນີ້ເນາະ, ໃສ່ເປັນພາສາລາວເນາະ. ພຽງເທົ່ານີ້ກໍສາມາດພິມພາສາລາວໄດ້ແລ້ວເນາະ. ສຳລັບໃຜທີ່ເບິ່ງວິດີໂອນີ້ເນາະ ແລ້ວເຮັດຕາມແລ້ວບໍ່ສຳເລັດ ຫຼືວ່າມີບັນຫາຫຍັງຕ່າງໆເນາະ, ກໍສາມາດຄອມເມັນຢູ່ທາງວິດີໂອຂ້າງລຸ່ມໄດ້ເລີຍເນາະ. ເຈົ້າ, ຂໍຂອບໃຈ.